ຍດີທຸກຄົນ, ມື້ນີ້ເຮົາຊິມາເກັບເອົາແມງຂະໜູນຂຽວໄປຂົ້ວກິນເນາະ. ນີ້ໂຕຂຽວໆ ຈັບໃນດອກໝາກມ່ວງເນາະທຸກຄົນ. ໃຜແດ່ເຄີຍກິນ ພໍ່ແມ່ພີ່ນ້ອງເນາະ? ເຮົາຊິມາເກັບໄປຂົ້ວກິນເນາະ. ແມງຂະໜູນອັນນີ້ຂົ້ວກິນກະແຊບເນາະທຸກຄົນ. ເປັນແມງຂະໜູນສີຂຽວເນາະ, ຊິຈັບຢູ່ໃນດອກໝາກມ່ວງ. ດຽວເຮົາຊິເກັບກັນເລີຍເນາະ. ຕົ້ນໝາກມ່ວງນ້ອຍໆ ກະດອກເນາະທຸກຄົນ. ຕົ້ນນີ້ມີຫ້າໂຕ ແຕ່ວ່າເຫັດຕົກໂຕໜຶ່ງເນາະ. ມີຫົກໂຕທຸກຄົນ. ນີ້ໂຕນີ້ ນີ້ ນີ້ໂຕຂຽວໆ ນີ້ມີຫ້າຫົກໂຕ ແຕ່ວ່າເຮົາເຫັດເສຍໂຕໜຶ່ງ ມັນຕົກລົງຂີ້ດິນ. ມື້ນະເຮົາເກັບເມືອໄດ້ກຳໜຶ່ງເນາະທຸກຄົນ, ເມືອຂົ້ວກິນກະແຊບເນາະ. ໃຜແດ່ເຄີຍກິນທຸກຄົນ, ໃຜບໍ່ເຄີຍກິນກະຄອມເມັນບອກກັນເນາະ. ໃຜເຄີຍກິນ ໃຜບໍ່ເຄີຍກິນກະບອກກັນເນາະ. ນີ້ເບິ່ງສີຄືວ່າຊິເປັນຕາເບື່ອເນາະ, ແຕ່ວ່າບໍ່ເບື່ອເນາະທຸກຄົນ, ກິນໄດ້ ກິນໄດ້. ມາຕົ້ນໂຕທີສອງເນາະທຸກຄົນ. ມັນຊິຈັບຢູ່ຕາມດອກໝາກມ່ວງເນາະ. ນີ້ ຕົ້ນທີສາມເນາະທຸກຄົນ, ຕົ້ນທີສາມຖືວ່າຫຼາຍໂຕແຮງເນາະ. ມື້ນະເຮົາມາເກັບເອົາຕອນເຊົ້າ, ມື້ນີ້ມາຕອນແລງ. ຕອນແລງນີ້ຊູນມັນໜ້ອຍໜຶ່ງ ມັນກະຢາກຕົກລົງດິນແລ້ວເນາະທຸກຄົນ, ບໍ່ຄືຕອນເຊົ້າເນາະ. ໂອ້ຍ ຕອນເຊົ້າແລ້ວມັນໜາວເນາະ, ມັນມີນ້ຳໝອກຕົກຄ້າງ, ມັນມີນ້ຳໝອກຕົກຄ້າງນີ້ ມັນບໍ່ຄ່ອຍຕິງໂຕປານໃດເນາະ. ເວລາມັນຕົກລົງຂີ້ດິນກະດົນກະຍັງບໍ່ຕິງ, ອັນນີ້ຊູນໜ້ອຍໜຶ່ງກະຕົກປອກລົງມາ ແລ້ວກະໄຕ່ໜີໂລດຕອນແລງ. ຕອນເຊົ້າແລ້ວຄືແບບຢູ່ນິ່ງໃຫ້ຈັບເລີຍເນາະ. ອັນນີ້ຊູນໜ້ອຍໜຶ່ງກະຕົກປອກລົງມານີ້, ຕົກປອກລົງມາແລ້ວກະໄຕ່ໜີໂລດ. ຕອນເຊົ້າແລ້ວເປັນຊົ່ວໂມງກະຍັງບໍ່ໄຕ່ໜີ, ຕອນແລງມັນຢາກຈັບຍາກເນາະທຸກຄົນ. ຫາກະໄດ້ສ່ຳນີ້, ບໍ່ຮູ້ຊິພໍຂົ້ວຫຼືບໍ່ເນາະ. ນີ້ ໂຕນີ້ມີສອງໂຕເນາະ ງານີ້. ນີ້ສີຂຽວໆ ນີ້ທຸກຄົນ, ແມງຂະໜູນ. ໂອ້ ແມ່ແຕນກະມີ ພໍ່ແມ່ພີ່ນ້ອງ. ນະ ເຫັນບໍ່? ຕົກປອກລົງໂລດ. ໂອ້ ໂອ້ ນະ ໂອ້ຍເນາະ, ຕົກແລ້ວກະໄຕ່ໜີໂລດໄດ໋ນີ້ນະ. ຕົກລົງໄປຫຍ້ານີ້ ເອົານຳກະ ໝົດທັງມວນເຮົາກະໄດ້ຢູ່ປະມານນີ້ເນາະທຸກຄົນ, ໄດ້ບໍ່ຫຼາຍເນາະ. ດຽວຊິນັບເບິ່ງວ່າມີຈັກໂຕໄດ້ສ່ຳມື້ນັ້ນ. ຕອນນີ້ເຮົາກະນັບມາແລ້ວລຽບຮ້ອຍ, ເຮົາກະໃສ່ຖົງຢາງເນາະທຸກຄົນ, ໄດ້ຢູ່ 38 ໂຕເນາະ. ມື້ນັ້ນໄດ້ 39 ມື້ນີ້ໄດ້ 38. ຖ້າເຮົາເອົານຳທັນ ມັນບໍ່ຕົກລົງດິນ, ເຮົາເອົານຳທັນກະຖືວ່າໄດ້ສ່ຳກັນກັບມື້ນັ້ນເນາະ. ນີ້ແມງຂະໜູນຂຽວທຸກຄົນ. ເມື່ອນີ້ເຮົາກະຊິມາເກັບໝາກເຂືອເນາະທຸກຄົນ. ໝາກເຂືອຕົ້ນດຽວນີ້ກະໝາກໃຫ້ກິນຫຼາຍໜ່ວຍເນາະ. ໝາກເຂືອຕົ້ນດຽວກະຖືວ່າໝາກຫຼາຍໜ່ວຍໃຫ້ກິນຢູ່ເນາະທຸກຄົນ. ນີ້ ອ້າຍ ຍາກແທ້ເນາະນີ້. ມະເຂືອຫວານຂາວ ນີ້ເຫັນບໍ່? ໜ່ວຍອ່ອນໆເລີຍ. ເອົາເມືອໜຽນກິນເນາະ, ເອົາເມືອສຸບກິນ. ກະຖືວ່າເບິດແລ້ວເນາະ. ຍັງຢູ່ທຸກຄົນ ຍັງຢູ່, ຄິດວ່າເບິດແລ້ວເນາະນີ້. ນີ້ ນີ້ໜ່ວຍບັກໃຫຍ່ ຕົ້ນດຽວ ຕົ້ນນ້ອຍໆ ທຸກຄົນ ໄດ້ຢູ່ແປດໝາກເນາະ. ນີ້ຕົ້ນຂອງມັນ. ຕົ້ນທີສອງ ຕົ້ນທີສອງນີ້ມັນຢາກຕາຍແລ້ວເນາະ, ມັນໝາກບໍ່ຫຼາຍ. ໝາກກະງາມໆເດ້ນີ້. ມີສອງຕົ້ນນີ້ແຫຼະ ກົກມະເຂືອກະໄດ້. ໄດ້ແມງຂະໜູນເມືອຂົ້ວເນາະທຸກຄົນ. ກິນຄົນດຽວກະອີ່ມຢູ່ ແມງຂະໜູນແລ້ວກະມະເຂືອເນາະ. ທັງເບິດແມ່ນ 10 ໝາກ. ນີ້ ປະມານນີ້ເນາະທຸກຄົນ. ນີ້ເຮົາກະມາຂົ້ວແລ້ວເນາະທຸກຄົນ. ບິດປີກມັນອອກ. ຂົ້ວໃຫ້ມັນແຫ້ງໆເນາະ. ໄດ້ເວລາກິນແລ້ວ ມາເດີພໍ່ແມ່ພີ່ນ້ອງ ແຊບໆນຳກັນເນາະ. ມື້ນີ້ອາກາດໜາວຄືເກົ່າ ພໍ່ແມ່ພີ່ນ້ອງ ຢູ່ເຮືອນຢູ່ຊານ ບໍ່ໄດ້ໄປທາງໃດເນາະ. ສະບາຍດີຕອນທ່ຽງເດີ. ມາບັດນີ້ກໍເປັນຕອນທ່ຽງຕອນບ່າຍ ຊິວ່າທ່ຽງກໍກາຍທ່ຽງແລ້ວແຫຼະທຸກຄົນ ຈົນວ່າ 2-3 ໂມງແລ້ວເນາະ. ຊິມາເບິ່ງເອື້ອຍສອງຄົນເພິ່ນມາເຮັດຢຳເນາະທຸກຄົນ ຢຳລວມສຳມະປີເນາະ. ຫຼານໆກໍນັ່ງຖ້າກິນເບິ່ງກາຕູນ ຈໍໃຜຈໍມັນ ພໍ່ແມ່ພີ່ນ້ອງ. ມື້ນີ້ກໍຊຸມແຊວກັນອີກແລ້ວເນາະ ໄດ້ເມນູຢຳ. ຂ້ອຍກໍອອກໄປຊື້ເຄື່ອງຢຳມາໃຫ້ເອື້ອຍເຮັດກິນເນາະທຸກຄົນ ເຮັດສູ່ກັນກິນເນາະ. ກໍຊິປະມານນີ້ແຫຼະ ຢູ່ບ້ານນອກຄອກນາເຮົາ ມີຫຍັງກໍກິນແຊບເນາະ ເຮັດຫຍັງກິນກໍໄດ້. ຊິມາຢຳມາມ່າ ຫຼືວ່າຢຳເຫັດ ເອີ້ນງ່າຍໆກໍເນາະ. ເບິ່ງເພິ່ນເຮັດແຕ່ລະຂັ້ນຕອນເນາະທຸກຄົນ. ແມ່ນ້ອງແພວຄືເຮັດກິນເປັນເບິດທຸກຢ່າງ ໃສ່ໝູສັບ. ຂ້ອຍກໍຊິມາຕຳໝາກເຜັດ ພິກ ກະທຽມ ຊິມາຕຳໝາກຫຸ່ງຕໍ່ອີກ. ມີຫຼາຍຢ່າງໃຫ້ກິນເນາະທຸກຄົນ. ຊິມາຕຳໝາກຫຸ່ງນຳ ເພາະວ່າເຮົາບໍ່ທັນໄດ້ກິນເຂົ້າເນາະ ກິນອັນຢຳ ຫາຢ້ານມັນບໍ່ແລ້ວ ກໍເລີຍຊິມາຕຳໝາກຫຸ່ງພ້ອມເນາະ. ຕອນນີ້ເຮົາກໍໃສ່ເຄື່ອງປຸງຄົບແລ້ວເນາະທຸກຄົນ ຍັງແຕ່ໝາກນາວໝາກເລັ່ນເນາະ. ເວົ້າແລ້ວ ແລ້ວກໍລືມປັບເນາະທຸກຄົນ. ຕອນນີ້ກໍໃສ່ມາແລ້ວລຽບຮ້ອຍເນາະ ເຮົາກໍຊິມາຍວກໆໆເນາະທຸກຄົນ. ຕຳເອົາໜ້ອຍໜຶ່ງ ກິນກັບເຂົ້າປຸ້ນເນາະ ກິນກັບເຂົ້າຫັ້ນແຫຼະ ເພາະວ່າເຮົາກິນຢຳຢ່າງດຽວແລ້ວຢ້ານມັນບໍ່ພໍເນາະ ຢ້ານມັນບໍ່ແລ້ວຫັ້ນນະ ເວົ້າງ່າຍກໍໄດ້. ຕອນນີ້ກໍເຮັດອອກມາແລ້ວລຽບຮ້ອຍເນາະທຸກຄົນ. ເປັນແນວໃດ ສີສັນໜ້າຕາເປັນຕາກິນຢູ່ບໍ່ ພໍ່ແມ່ພີ່ນ້ອງ? ກໍຖືວ່າສຸດຍອດເລີຍແຫຼະ ເພິ່ນເຮັດເນາະ ຍັງແຕ່ເສັ້ນມາມ່ານີ້ແຫຼະ. ມາມື້ນີ້ຂ້ອຍກໍຕຳໝາກຫຸ່ງແລ້ວແຫຼະເນາະທຸກຄົນ. ນີ້ ໃສ່ເມັດກະທິນແກ່ລົງໄປ ຊີມເບິ່ງກໍຖືວ່າບໍ່ຂາດບໍ່ເກີນຫຍັງເນາະ ພໍດີແລ້ວທຸກຄົນ. ມາເດີພໍ່ແມ່ພີ່ນ້ອງ ກິນເຂົ້າຕອນບ່າຍເນາະ ແລ້ວລຽບຮ້ອຍແລ້ວ. ບັດນີ້ຢຳມາມ່າຂອງເອື້ອຍຂ້ອຍເຮັດ ນີ້ ຢຳເຫັດໃສ່ເສັ້ນໃສ່ໄສ້ກອກ. ຕອນນີ້ກໍໄດ້ເວລາກິນແລ້ວຈ້າ ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນເດີ. ເອົາຢຳກ່ອນ ໄປກິນເຂົ້າໄປ ກິນບໍ່ຢຳເນາະ. ນ້ຳລາດຈັກໜ້ອຍ. ໝຸ່ນເຂົາຍັງຫັ້ນນະ ຕ້ອງຮັບຕ້ອງອອກ ເອົາມືໄປຈັບໜ້ອຍດຽວ ເອົາຄືແຫ້ງກ່ອນ. ໂອ້ຍ ອັນກິນບໍ່ນີ້ ເດ້ ເຂົາກຳລັງ ນີ້ ມີແຕ່ແນວຢາກ ຢຳກໍຢາກ ຕຳບັກຫຸ່ງກໍຢາກ ຢາກກິນແກງໜໍ່ໄມ້ ໜໍ່ໄມ້. ຕອນນີ້ກະກິນໄປກະຮູ້ສຶກອີ່ມໄປແລ້ວເນາະທຸກຄົນ. ສົງໄສຊິກິນບໍ່ເບິດຢູ່ເດີເນາະ ຕັກຢຳມາເຕັມຖ້ວຍ. ບໍ່ຈັກກິນເຂົ້າກັບຕຳບັກຫຸ່ງ ບໍ່ຈັກຊິກິນຢຳເນາະ ຈັກຊິກິນໂຕໃດໂຕຢາກ ກະຫຼາຍຢ່າງຫຼາຍແນວໃຫ້ກິນເນາະພໍ່ແມ່ພີ່ນ້ອງ. ໃຜທີ່ບໍ່ທັນໄດ້ຕິດຕາມ ກົດຕິດຕາມ ແລ້ວກໍຝາກເບິ່ງໂຄສະນານຳແດ່ເດີພໍ່ແມ່ພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍ ຄລິບໜ້າພົບພໍ້ກັນໃໝ່. ຂໍໂຕລາໄປກ່ອນ ສະບາຍດີ ສະຫວັດດີຈ້າ ບາຍບາຍ.